ນີ້ແມ່ນວິທີອັບເດດກ້ອງ 105 ຊ່ອງໃຫ້ເປັນກ້ອງ 185 ຊ່ອງເນາະ ແລ້ວກໍສົ່ງລະຫັດກ້ອງມາ ຈະເປີດຕໍ່ເນາະ ກ້ອງໜຶ່ງ 300,000 ກີບຕໍ່ກ້ອງໜຶ່ງເນາະ. ອັບໄປກ້ອງ 105 ຊ່ອງ ເປັນກ້ອງ 185 ຊ່ອງເດີ. ວິທີມັນອັບເດດເນາະ ປິດກ້ອງກ່ອນເນາະ ຫຼັງຈາກນັ້ນກໍສຽບ USB ເຂົ້າໄປ ຈາກນັ້ນສຽບ USB ເຂົ້າໄປເນາະ ສຽບ USB ທີ່ມີໄຟລ໌ໂຕ 185 ຊ່ອງເຂົ້າໄປເນາະ. ສຽບ USB ເຂົ້າໄປແລ້ວ ຫຼັງຈາກນັ້ນເນາະ ກົດຕົວປຸ່ມເມນູຄ້າງໄວ້ເດີ ກົດປຸ່ມເມນູຄ້າງໄວ້ເນາະ ບໍ່ຕ້ອງວາງປຸ່ມເມນູເນາະ. ອັນນີ້ມັນແນະນຳໂຕລະຫັດກ່ອນເນາະ ສົ່ງລະຫັດມາ ເຮົາກວດເບິ່ງກ່ອນວ່າເປັນກ້ອງ 105 ຊ່ອງບໍ່ ຫຼື 185 ຊ່ອງບໍ່ ຫຼັງຈາກນັ້ນຈຶ່ງສາມາດອັບໄດ້ເນາະ. ເຮົາຈຶ່ງແຈ້ງໃຫ້ວ່າຕ້ອງໄດ້ອັບແບບໃດເນາະ ແລ້ວກະວິທີອັບເດດແມ່ນໃຊ້ວິທີນີ້ເລີຍ ໃຊ້ USB ເນາະ ໂຫຼດໄຟລ໌ໃສ່ຄອມພິວເຕີ ແລ້ວຄ່ອຍໃສ່ USB ຄ່ອຍດຶງໃສ່ USB ແລ້ວຄ່ອຍອັບເດດມັນເນາະ. ກົດຕົວປຸ່ມເມນູຄ້າງໄວ້ ບາດນີ້ ກົດເມນູຄ້າງໄວ້ເນາະ ປະມານ 3 ຫຼື 5 ວິນາທີ ແລ້ວກໍກົດຕົວປຸ່ມເປີດເນາະ ແຕ່ບໍ່ຕ້ອງວາງຕົວປຸ່ມເມນູເດ້ ຖ້າວາງຕົວປຸ່ມເມນູກ່ອນແລ້ວເປີດ ມັນກໍບໍ່ໄດ້ຄືເກົ່າເນາະ. ບໍ່ຕ້ອງວາງປຸ່ມເມນູເທື່ອ ແລ້ວກົດເປີດ ກໍກົດຄ້າງເມນູໄວ້ ໃຫ້ມັນແລ່ນໂຕລະຫັດ ຕົວເລກມັນແລ່ນກ່ອນເນາະ. ນີ້ມັນອອກແລ່ນແລ້ວ ແລ່ນແລ້ວ ແລ້ວກໍວາງໄດ້ເລີຍບາດນີ້ ວາງມືຈັບປຸ່ມເມນູໄດ້ນີ້. ຫຼັງຈາກນັ້ນມັນແລ່ນອອກໝົດແລ້ວ ມັນຈະຮອດ 185 ຊ່ອງແລ້ວ ສອງລາຍການນະ. ຫຼັງຈາກນັ້ນກໍຖ່າຍລະຫັດກ້ອງສົ່ງມາ ເຮົາຕໍ່ ເຮົາເປີດໃຫ້ເນາະ ເຮົາເປີດໃຫ້ ແລ້ວມັນຈະໂອນເງິນເຂົ້າບັນຊີບໍລິສັດເລີຍ. ເຮົາເປີດໃຫ້ ຫຼັງຈາກນັ້ນກໍໄດ້ໂອເຄເນາະ. ເຮົາເປີດໃຫ້ແລ້ວກໍເບິ່ງໄດ້ເລີຍບາດນີ້ນະ. ຖ້າໂຕນີ້ແລ່ນ 100% ແລ້ວກໍໄດ້ເລີຍເດີເຈົ້າ. ມີແຕ່ສົ່ງລະຫັດມາ ເຮົາເປີດໃສ່ນຳພາບມັນຈະຂຶ້ນມາເລີຍເນາະ. ຖ້າຜູ້ໃດບໍ່ເຂົ້າໃຈໂຕໃດ ມີຫຍັງບັນຫາໂຕໃດ ຕິດຕໍ່ຫາໄດ້ຕາມເບີໂທເນາະ 020 522 45544 ເນາະ ບໍ່ໄດ້ກໍໄດ້ເດີ.